ໜ້ອຍແລ່ນກ່ອນ ຖ້າເດີ ກຳມະການກຳລັງມາ. ອີກ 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 ແລ່ນໂລດ ແລ່ນໂລດ ໃນໂລດນະ. ໄດ້ແລ້ວຫວາ? ໂດຍ. ໄປ 100% ໄວ້. ເຈົ້າ ສະບາຍດີ ຍິນດີຕ້ອນຮັບທຸກທ່ານເນາະເຈົ້າ ເຂົ້າສູ່ໄລຟ໌ສົດຂອງການແຂ່ງຂັນຮອບແບ່ງກຸ່ມຮອບສຸດທ້າຍຂອງ WIG ນະຄະ. ສະບາຍດີ. ໂດຍ ຂອບໃຈຫຼາຍໆສຳລັບກຳລັງໃຈເດີເຈົ້າ. ອາກາດທຸກມື້ແມ່ນໜາວເນາະ, ມື້ນີ້ແມ່ນອຸນຫະພູມຢູ່ 2 ອົງສາ ແລະ ຍັງມີນ້ຳຄ້າງອີກເນາະເຈົ້າ. ນ້ຳຫຍ້ານີ້ ເພາະວ່າເປັນຫຍ້າແທ້ເນາະ, ເຮົາຈະເຫັນໄດ້ຊັດເຈນເລີຍວ່າຈະເປັນຂາວໆເນາະ. ແອດຈະພາເບິ່ງ ໃນເດີ່ນ ຈາກເດີ່ນສີຂຽວກາຍເປັນສີຂາວເລີຍ. ມື້ນີ້ U10 ເຮົາແມ່ນພົບກັບຄູ່ປັບຕະຫຼອດການເນາະ ຈາກທີມຫາງໂຈ. ຈະເລີ່ມແຂ່ງພາຍໃນ 10 ນາທີນີ້ນະເຈົ້າ. ເຈົ້າ ມື້ນີ້ແມ່ນຖືວ່າແຂງເລີຍແຫຼະເຈົ້າ ເພາະວ່າພົບກັບທີມຫາງໂຈ. ນ້ອງໆເຮົາກໍກຽມພ້ອມເນາະ ຮູ້ວ່າຈະພົບກັບຫາງໂຈນີ້ແມ່ນເພິ່ນທັງຕື່ນເຕັ້ນທັງຊ້ອມໜັກເນາະເຈົ້າ ເພາະເປັນຄູ່ປັບທີ່ວ່າແຂງພໍສົມຄວນເຈົ້າ. ເຈົ້າ ຂໍຂອບໃຈທ່ານບຸນເນດ ສິລິນທາເນາະເຈົ້າ ເພິ່ນໃຫ້ກຳລັງໃຈນ້ອງໆເນາະ ສູ້ໆເດີຫຼານນ້ອຍ ແລະ ທ່ານອານົງ ຫົງທະລີສອນເຈົ້າ ແລະ ທ່ານອຳພອນ ສີສະຫວັດເນາະ ເພິ່ນບອກວ່າຊົມເຊີຍນັກກິລາຂອງພວກເຮົານຳເນາະເຈົ້າ ແລ້ວກະໂຄຊສົມຊາຍ ແກ້ວຮານຳຂອງເຮົາເນາະ ເພິ່ນວ່າສະບາຍດີແອດຄົນງາມວ່າຊັ້ນເດ ເຈົ້າ ຂອບໃຈເດີ. ເສຍດາຍຄັ້ງນີ້ເພິ່ນບໍ່ໄດ້ມານຳເນາະ ເພິ່ນຕິດພາລະກິດ ແລ້ວກະໃຫ້ອັນນ່າ ໂຄຊສ່ຽວເພິ່ນ ສຸກສະຫວັນເນາະ ມາແທນ. ເຈົ້າ. ດຽວແອດຈະລາຍງານກ່ຽວກັບລາຍການແຂ່ງຂັນທີ່ຜ່ານມາເນາະເຈົ້າ, ຜົນເມື່ອວານນີ້. U10 ຂອງເຮົາແມ່ນໄດ້ເຕະໄປແລ້ວສາມນັດນະເຈົ້າ, ເຊິ່ງໃນນັດທຳອິດແມ່ນໄດ້ພົບກັບທີມເພິງເອີ ເອົາຊະນະໄປຢູ່ທີ່ 6 ປະຕູຕໍ່ 0 ນະເຈົ້າ. ສ່ວນນັດທີສອງ U10 ຂອງເຮົາແມ່ນພົບກັບທີມຖົງຫຼຽວນະເຈົ້າ. ໂຄສົກສະຫວັນເຮົາເພິ່ນເປັນຄົນໄທໃຕ້ເນາະ, ເພິ່ນອ່ານ ເພິ່ນເວົ້າຖົງຫຼຽວເປັນຖົງດຽວເນາະ. ເອົາຊະນະໄປທີ່ 8 ປະຕູຕໍ່ 0 ເຈົ້າ. ສ່ວນນັດທີສາມ ຖືວ່າເປັນນັດທີ່ສູສີຂະໜາດນະເຈົ້າ, ພົບກັບທີມຕ້າຫຼຽນ ເອົາຊະນະໄປ 1 ປະຕູຕໍ່ 0. ເຊິ່ງ WIG ນາຄາ ລຸ້ນ U10 ເຮົານີ້ແມ່ນຢູ່ໃນອັນດັບທີ 1 ຂອງສາຍ. ຝາກທຸກທ່ານ ແລະ ພີ່ນ້ອງ ຝາກເຊຍແດ່ເດີ. ໂດຍ ເອົາໃໝ່ ລັກກີ້. ຝາກຊົມ ຝາກເຊຍແດ່ເດີ. ໂດຍ ຂອບໃຈເດີ. ເມື່ອກີ້ນີ້ແອດກຳລັງຈະເວົ້າ ພໍດີລັກກີ້ຍ່າງມາເວົ້າໃຫ້ແລ້ວເນາະເຈົ້າ. ນ້ອງໆເຮົາຕ້ອງການກຳລັງໃຈຈາກພີ່ນ້ອງ ພໍ່ແມ່ພີ່ນ້ອງຊາວລາວເຮົາທົ່ວປະເທດເລີຍເນາະເຈົ້າ. ໂດຍ ເມື່ອວານນີ້ລັກກີ້ເພິ່ນຍິງໄດ້ສອງລູກແລ້ວນະເຈົ້າ. ຖືວ່າການພັດທະນາຂອງນ້ອງໆເຮົານີ້ແມ່ນເພີ່ມຂຶ້ນເລື້ອຍໆເນາະເຈົ້າ. ໂດຍ ຂອບໃຈໂຄ້ຊສົມຊາຍ ກັງຫານາມເນາະ, ເພິ່ນບອກວ່າສູ້ໆເດີນ້ອງໆທຸກຄົນເນາະ ແລະ ທີມງານໂຄ້ຊທຸກຄົນ ທາງນີ້ເປັນກຳລັງໃຈໃຫ້ ສູ້ໆເດີ. ເຈົ້າ ຂໍຂອບໃຈ FC ຈາກເທນເນຊີ USA ເນາະເຈົ້າ, ທ່ານຄຳໝັ້ນ ບຸນຍະສິງເນາະເຈົ້າ ຫຼື ບຸນຍະແສງເນາະເຈົ້າ, ຂໍໂທດຫຼາຍໆ. ໂຄ້ຊເສືອເຮົາກຳລັງກຽມໃຫ້ນ້ອງໆລົງເດີ່ນນະເຈົ້າ. ເຈົ້າ ຂໍຂອບໃຈຄູບາດາວທຽມ ທິຕິທຳໂມນະເຈົ້າ, ເພິ່ນໄດ້ຕິດຕາມໃນທຸກໆນັດເລີຍເນາະເຈົ້າ. ຂໍຂອບໃຈທ່ານ ພົງພັກດີ ທອງວັນນະເຈົ້າ FC ຈາກເມືອງເຟືອງເຈົ້າ. ທຸກໆກຳລັງໃຈຂອງພວກທ່ານແມ່ນມີ ມ່ນມີຄ່າຫຼາຍເນາະເຈົ້າ ສຳລັບນ້ອງໆນາຄາ. ມາເບິ່ງນຳກັນວ່າໂຄດເສືອເຮົາຈະວາງເກມແນວໃດ ເພື່ອຕັ້ງຮັບກັບທີມຄູ່ປັບ ຢ່າງທີມຫາງໂຈເນາະເຈົ້າ. ເຈົ້າຄຸມໂຊນເບິດ ໂຊນ ເວລາເຮົາໄດ້ບານ ຫຍັບຂຶ້ນມາເລັດ ຊີ້ ຊີ້ຢູ່ໜ້າແບບນີ້ ເວລາໄດ້ບານຫຍັບຂຶ້ນ ຫຍັບມາກາງ ອາຊີ ຕ້ອງສຶກສາຕະຫຼອດ ນາຍເຮັດເປັນແບບນີ້ຕະຫຼອດ ນາຍ ບານຢູ່ນີ້ນາຍ ຫ້າມມາ ຖ້າເຮົາເສຍບານປຶບ ເຮີ້ຍ ຈະຈື່ໂລດເດີ ເສຍບານປຶບ ເຂົາລ້ຽງໃສ່ເຈົ້າເລີຍ ພວກນີ້ເຂົາລ້ຽງເລີຍ ເຂົ້າໃຈເນາະ ມັນຫັກປຶບ ມັນຍິງເລີຍ ວ່ານີ້ ອ້າຍຢືນເບິ່ງເຂົາ ເຂົາລ້ຽງເປັນທີມໜຶ່ງທີ່ລ້ຽງບານໂຄດດີເລີຍ ສະນັ້ນ ຖ້າເຂົາໄດ້ບານປຶບ ໃຜໃກ້ບານນຳໃຫ້ມັນສຸດ ເຂົ້າໃຈຄຳວ່ານຳໃຫ້ສຸດເນາະ ແລ່ນ ຊ້ອນ ມາກ ໂຊນ ຫຍັບລົງ ເຮີ້ຍ ຫຍັບລົງໂຊນ ຄືກັນ ເຮົາເວລາເສຍບານ ເຮົາກໍໃນໄລຍະຄຸມໂຊນ ໂອເຄ ເຂົ້າໃຈບໍ່ພິກ? ບານ 1-1 ຟັງ ບານ 1-1 ຫ້າມໃຫ້ຜ່ານ ບານຢູ່ທາງເທິງ ສາມາດຕັດຟາວໄດ້ເລີຍ ເຂົ້າໃຈເນາະ? ເຮີ້ຍ ບານທາງເທິງຕັດຟາວໄດ້ເລີຍ ບໍ່ມີບັນຫາ. ໂອເຄ ເຮີ້ຍ ສຳຄັນເວລາເຮົາໄດ້ບານ ກ້າຄອງບານ ເຂົາບໍ່ໄລ່ກໍຈັບ ປຶບ ປຶບ ສົ່ງ ປຶບ ໄດ້ບານ ປຶບ ຊີ້ ມີທາງດຽວ ບານ ຊິກິນ ອາຊີ ທັນວາ ລັກກີ້ ບານ ໃຫ້ປຶບ ທັນວາຕົບ ຫຼືວ່າແບບດຽວ ແບບດຽວກັບເມື່ອວານນີ້ ເຂົາເຈົ້າມາຕັ້ງຮັບ ເອີຍ ສຳຄັນເວລາເຂົາໄດ້ບານ ເຂົາລ້ຽງບານ ຖ້າເຈົ້າເປັນໂຕຟຣີ ລັກກີ້ ເຈົ້າຟັງຂ້ອຍເດີ ຄັນເຈົ້າເປັນໂຕຟຣີນີ້ ເຈົ້າຕ້ອງໄລ່ບານ ເຂົ້າໃຈ? ຢູ່ຕໍ່ໜ້າບານ ບານຊິມານີ້ກໍຕາມ ບານມານີ້ກໍຕາມ ທຸກຄົນຕ້ອງນຳ ເຂົ້າໃຈບໍ່? ນຳມາຫຍັງ? ນຳຕັດຟາວເລີຍກໍໄດ້ ຢູ່ເທິງ ແດນເທິງ ກາຍກາງເດີ່ນໄປຝັ່ງ ບໍ່ໄດ້ມີບັນຫາ ເຂົ້າໃຈເນາະ? ເອີຍ ແບບຊີ້ ນັກຮັບຕ້ອງມີສະຕິຕະຫຼອດ ກັບລູກເຕະມຸມ ໃຫ້ເຮົາມີສະຕິຕະຫຼອດ ເຂົ້າໃຈເນາະ? ຊ່ອຍເກມຮັບກ່ອນ ເວລາເຮົາໄດ້ເຕະມຸມ ເຮົາກໍຊ້າໆ ເຮົາຊ້າໆ ເຮົາຫຼິ້ນຕາມເກມຂອງເຮົາ ຕາມລູກຊ້ອມຂອງເຮົາ ເອີຍ ເຊື່ອວ່າທຸກຄົນ ຂາວຈັ້ວ ບໍ່ມີໃຜຢາກເມື່ອຍ ເຮົາຕ້ອງຊະນະນັດນີ້ ເພື່ອເປັນທີໜຶ່ງຂອງກຸ່ມເວີຍ ເຂົ້າຮອບ 16 ທີມເນາະ. ທຸກຄົນບໍ່ຢາກເມື່ອຍຕົວະ ແມ່ນຕົວະ? ທຸກຢ່າງຢູ່ໃນມືເຮົາລະ ຢ່າພາດເນາະ ມີເທົ່າໃດໃສ່ໃຫ້ເບິດ. ເອີຍ ເຂົາທີມອັນດັບໜຶ່ງຂອງປະເທດຈີນ ເຮົາຕ້ອງເຮັດໃຫ້ເຂົາເຫັນ ເຫັນບໍ່? ເຂົາເຈົ້າຖ້າເບິ່ງເຮົາທຸກຄູ່ ສຳຄັນສ່ຳໃດ ບໍ່ແມ່ນວ່າ ສຳຄັນເຮົາຢ່າປະໝາດ ເຂົ້າໃຈເນາະ? ເສຍບານໄລ່ລົງມາຟຣີ ຕ້ອງນຳໃຫ້ສຸດເລີຍ ເກມຮັບຕ້ອງນຳ ເຂົ້າໃຈບໍ່? ເສຍບານຕ້ອງເຄຍໃຫ້ຂາດ ບານ 25 ນາທີ ບໍ່ໄດ້ມີຫຍັງເລີຍ ບານ 25 ນາທີນະ ເຂົ້າໃຈເນາະກ້ວຍ? ເຂົ້າໃຈບໍ່? ແບບຊີ້ ມີສະຕິຕະຫຼອດ ຕັດບານ ເຄຍບານຊ່ອຍກັນ ຕັ້ງໃຈເຄຍໂລດ ບໍ່ຕ້ອງລະແວງ ບໍ່ຕ້ອງດີໃຈ ຕັດ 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 ບໍ່ໄດ້ວ່າຫຍັງ ເຄຍ ເຄຍໂລດ. ເທດເຂົາ. ໂອເຄ ດັ່ງນັ້ນນີ້ມີຢ່າງດຽວ ສູ້. ເຂົາຖ່າຍທອດສົດທົ່ວປະເທດ broadcast ໝາຍຄວາມວ່າເຂົາຖ່າຍ ເຂົາຈະເບິ່ງວ່າ WAG ນາຄາເປັນໃດ ເຮັດເຕັມທີ່. ໂອເຄ ເຈົ້າຮູ້ແລ້ວ ພວກນີ້ນະ ສອງສາມຄົນໄປເຕະກັບບິວເກດຢູ່ສະເປນມາລະນີ້ນະ ທີ່ເອົາຂະໜົມໃຫ້ບິວເມື່ອວານນີ້ນະ. ດັ່ງນັ້ນນະ ເຮົາບໍ່ຢ້ານໃຜໝົດ ເຮົາມາຮອດຈຸດນີ້ແລ້ວ ເຂົ້າໃຈບໍ່? ມັງກອນ ຟັງບໍ່ນີ້? ເຂົ້າໃຈພີ່? ສູ້. ໂອເຄ ແບບໃດກະຢ່າ ເອົາຊະນະຮອບນີ້ ແບບອາຈານເວົ້າຫັ້ນ ພວກເຈົ້າໄດ້ເປັນແຊ້ມ ສ່ຳວ່າໄດ້ແຊ້ມນະ ເຂົາເຈົ້າຊະນະເກມນີ້ນະເດີ. ພວກເຈົ້າຊະນະມາສອງອັນລະ ດາລຽນເຈົ້າກໍຊະນະລະ ແຕ່ວ່າອັນນີ້ນີ້ຕ້ອງຊະນະໃຫ້ມັນໄດ້ ເຈົ້າຊະນະໄດ້ ພວກເຈົ້າເປັນທີໜຶ່ງໃນສາຍ. ໂອເຄ ສູ້ໆ. ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານເນາະ, ຕອນນີ້ເຮົາຈະນຳທ່ານເຂົ້າສູ່ການແຂ່ງຂັນລຸ້ນອາຍຸບໍ່ເກີນ 10 ປີຂອງ WAG ນາຄາຂອງເຮົາເນາະ. ຕອນນີ້ນ້ອງໆກຳລັງກຽມລົງທຳການແຂ່ງຂັນ, ກຳລັງເຂົ້າແຖວຢູ່ເນາະ. ກ່ອນອື່ນຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາຂອງເຮົາ. ໜຶ່ງໄລໜຶ່ງແຊຂອງທ່ານ ເພື່ອເປັນກຳລັງໃຈໃຫ້ນ້ອງໆ. ຖອຍອີກ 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 ຫຍັບອີກ ຫຍັບອີກ. ແອດຂໍອັບເດດຕາຕະລາງການແຂ່ງຂັນຂອງ ຕອນນີ້ລົງສູ່ສະໜາມການແຂ່ງຂັນ. ຕອນນີ້ຖ້ານ້ອງໆສາມາດຊະນະ ຫຼື ສະເໝີໄດ້ ເຮົາຈະເປັນທີໜຶ່ງຂອງສາຍເນາະເຈົ້າ. ເຮົາຈະເຂົ້າເປັນທີໜຶ່ງຂອງສາຍແລ້ວກໍຈະລໍຖ້າໃນຕອນແລງໃນການທຳການແຂ່ງຂັນອີກ. ຕອນນີ້ເປັນກົດອອກມາໃໝ່ ຄືເຮົາຈະເຕະຕັ້ງດຽວເນາະ ແລ້ວກໍຕັ້ງໜຶ່ງໃນເວລາ 25 ນາທີເຈົ້າ. ສະເພາະຂອງ U10 ເນາະ. ສະເພາະຂອງ U10 ເດີເຈົ້າ. ຕອນນີ້ກໍໄດ້ສຳຜັດມືກັນເປັນຮຽບຮ້ອຍແລ້ວ. ກັບຕັນທີມ ຈະເປັນຢູລັກກີ້ເປັນກັບຕັນທີມຕອນນີ້. ປະມານນີ້ແຫຼະ ຄືດີ. ຕອນນີ້ WG ຂອງເຮົາເຈີກັບຮາງໂຈເຈົ້າ ເປັນທີມທີ່ເປັນອັນດັບໜຶ່ງຂອງຈີນເຈົ້າ ຖືວ່າເປັນທີມທີ່ແຂງແກ່ງຫຼາຍ. ແຕ່ເມື່ອວານນີ້ເຮົາກໍສາມາດເອົາຊະນະທີມຕາຫຼຽນ ແມ່ນ ມາໄດ້ແລ້ວ ເຈົ້າ ໂດຍລູກໂທດ 1-0 ເຈົ້າ. ແຕ່ວ່າຕອນນີ້ເຮົາກໍບໍ່ຢ້ານໃຜແລ້ວ ເພາະເຮົາກໍຊະນະມາທັງສາມນັດລວດແລ້ວ. ຕອນນີ້ເຮົາຂໍແຕ່ສະເໝີກັບຊະນະກໍພໍເຈົ້າ. ຕອນນີ້ WG ນາຄາຂອງເຮົາຈະເປັນຝ່າຍເຄຍບານ ຈະບຸກຈາກຊ້າຍຫາຂວາເຈົ້າ. ລັກກີ້ຢືນຢູ່ທີ່ບານ ກຳມະການເປົ່າລູກປີດ ເລີ່ມເວລາແລ້ວ. ໄວ້ ປາຍິງໄກ ອັນນີ້ເຂົ້າມືຊາວຜູ້ປະຕູ ລູກຊາວປະຕູເຕະຍາວຂຶ້ນມາ ອອກໄປທີ່ແດນຂວາ ໄປທີ່ປີກຂວາ ຈ່າຍອອກມາທີ່ແຕ່ກ້ວຍ ເຄຍບານຖິ້ມອອກໄປ. ຢ່າປະບານນີ້ ເຄຍເລີຍ. ຟີລົງກ່ອນ ຟີ ເປັນບານໂຍນຈາກເບື້ອງຂວາ ບານໂຍນຂອງ ບານທຸບມາທີ່ປີກຊ້າຍ ບານຕິດບລັອກ. ນາຍ ບັງເອົາແມ່. ຟີ ຟີ ເປັນບານນັກເຕະແຈ້ຂອງ ຮາງໂຈ ຮາງໂຈ ເອີຍ ເບີ 21 ຮາງໂຈເປີດແຈ້ເຂົ້າມາລູກນີ້ ເປັນບານແບ່ງເນາະ ບານຕັ້ງເຕະ. ພີກ ຊ້າໆ ພີກ ບໍ່ໄດ້ ຍາວລົງກ້ວຍ. ປາດອອກໄປທີ່ນາຍ ນາຍ ນາຍແທງຟຣີ ນາຍ ຟຣີ ເອົາ ຢູ່ທີ່ນາຍອີກຄັ້ງໜຶ່ງ ຢູ່ທີ່ຟຣີ ຟຣີ ຟຣີ ຄົນດຽວ ພີເອັກ ພີເອັກຈັບບານໄດ້ ຍັງແຂງໆຢູ່ ບານສາດຍາວຂຶ້ນມາ ຢູ່ທີ່ກ້ວຍ ກ້ວຍອອກໄປທີ່ນາຍ ນາຍຍັງຄອງບານຢູ່ ນາຍແລ່ນຮອດກາງ ຖືກສະກັດບານໄດ້ ຢູ່ ເຂົ້າໄປແມ່ ຫາງໂຈໄດ້ບານມາ ບານສະກັດມາຂອງນາຍ ຢູ່ທີ່ລັກກີ້ ບານເຄຍມາຂອງຫາງໂຈ ເປັນບານທຸ່ມຂອງ WG ນາຄາ. ນາຍບອກວ່າຍິງໄດ້ນະ ກີ້ທີ່ໄປຍິງແມ່ນາຍ ມາທັນວາ ມາທຸກມາໜ້າລົດ ເສັ້ນແດງ ເສັ້ນແດງ ມາແມ່ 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 ລັກກີ້ ໂຍນເຂົ້າໄປ ເອົາອາຊີ ເຮີ້ຍ ຈັບຄົນ. ເຮີ້ຍ ຫຍັບລົງພີ້ ຫັ້ນແຫຼະ ເຂົາເຈົ້າຈຶ່ງວ່າຖ່າຍບໍ່ທັນບານເລີຍຊິ ເອົາແມ່ ລັກກີ້ ຢ່າເມືອລູກ ຢ່າເມືອເອີຍ. ບານຢູ່ທີ່ຫາງໂຈ ຫາງໂຈໂຍນມາ ບານສະກັດ ສາຍພັນ ເຮີ້ຍ ທັດ ບານໂຍນໄປຂອງພິກ ແທງລົດ ແທງລົດ ພິກແທງໃຫ້ລັກກີ້ ລັກກີ້ ອຸ້ຍ ລັກກີ້ເກີະໄປໜ້ອຍໜຶ່ງ. ບານອອກມາທີ່ປີກຂວາ ກ້ວຍເຕະສະກັດອອກເຄຍມາ ເປັນບານທຸ່ມຂອງຫາງໂຈ. ບານໂຍນຂອງຫາງໂຈ ຢູ່ທີ່ຟຣີ ຟຣີເຄຍຍາວຂຶ້ນມາ ລັກກີ້ຈະໄດ້ຫຼືບໍ່? ລັກກີ້ຂຶ້ນມາ ເປັນບານເຄຍມາຂ້າງ ເປັນບານໂຍນຂອງ WG ນາຄາຂອງເຮົາ. ລັກກີ້ຫຍັບຂຶ້ນມາໜ້າ ບາດນີ້ນະ ບານຈັ່ງຊີ້ ບານທຸ່ມບໍ່ມີລ້ຳນະ ປ່ອຍເຂົາ ທັນວາໄປ ປ່ອຍລົດ ປ່ອຍລົດ ທັນວາ ຈະໂຍນແຕ່ຢູ່ອາຊີ ໄປພຸ້ນນະ ບອດ ໄປພຸ້ນນະ ບອດ ໄປພຸ້ນນະ ໄປໃສ່ຕີນມັນລົດ ທັນວານະ ໃສ່ຕີນລົດ ເອົາໄວ້ ໄປບັງເອົາ ໄປລູກ ໄປແລ້ວ ຕັດເຂົ້າມາ ເປັນບານສະກັດຂ້າງ ໂອ້ຍ ຢູ່ທີ່ພິກ ພິກໄດ້ບານຫຼືບໍ່? ເສຍຂຶ້ນທາງໜ້າ ບານເຄຍເຂົ້າມາອີກຄັ້ງໜຶ່ງ ກ້ວຍສະກັດຂຶ້ນມາ ຢູ່ທີ່ຟຣີ ຟຣີຈະມາວິດບໍ່? ຟຣີຕົບແດນ ແຕ່ເປັນບານຕົບຍາວໄປ ບານຕັ້ງເຕະຂຶ້ນມາຈາກຄູ່ຮັກສາປະຕູ. ຕອນນີ້ເກມເຮົາກໍເລີ່ມສູສີກັບຫາງໂຈແລ້ວເນາະເຈົ້າ. ບານຕັ້ງເຕະຈາກຄູ່ຮັກສາປະຕູຂອງຫາງໂຈ ເຕະຍາວຂຶ້ນມາ ຢູ່ທີ່ຟຣີ ຟຣີຍັງຈັບບານໄດ້ຢູ່ ຢູ່ ນາຍເຄຍຂຶ້ນມາ ຢູ່ທີ່ລັກກີ້ ທີ່ພິກ ເຂົ້າກ່ອນ ນາຍ ລ້ຽງນະນາຍ ບັງເອົາ ກ້ວຍ ບັງເອົາ ກ້ວຍເຄຍອອກໄປ ເປັນບານໂຍນຂອງຫາງໂຈ. ຟຣີລົງແມ່ ຟຣີ ຟຣີ ຟຣີລົງ ຫາງໂຈທຸ່ມບານ ທັນວາລະວັງເດີ ທັນວາລະວັງ ທຸ່ມທີ່ນາຍຈະໄດ້ບໍ່? ເປັນບານຕັ້ງເຕະແຈ ເຮີ້ຍ ເຕະມຸມນະ ຊ່ວຍກັນແມ່ ຟຣີ ຟຣີ ຕອນນີ້ຫາງໂຈກໍຂຶ້ນມາເຕັມໜ້າໂກນແລ້ວ ຢູ່ທີ່ວ່າເຮົາຈະປ້ອງກັນປະຕູໄດ້ຫຼືບໍ່? ກ້ວຍ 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 ລະວັງ ກ້ວຍ ຖອຍອີກ ກ້ວຍ ຫາງໂຈເປີດຍາວຂຶ້ນມາ ເປັນບານລ້ຳໜ້າ ຊ້າໆ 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 ນາຍ ບານຢູ່ທີ່ຟຣີ ເຂົ້າສາມ ຟຣີຍັງເອົາໄວ້ຢູ່ ເອົາ ໂອ້ໂຫ ບານຟາວຂອງຟຣີ ກຳມະການວ່າໃສ່ສອກ ງ່າຍໆ ນາຍ ຊ້າໆ ແບບນີ້ ສຸກເອີ້ນແຕ່ມັນໄດ້ສຸກ ຈັ່ງໃດ ລັກກີ້ເອົາ ອອບໄຊ ອອບໄຊ ບັກເອົາ ບັກເອົາ ເດີນ ເດີນ ພິກລອກແລ້ວນີ້ ໄຫນ ຕາຕາ ໄຫນ ມີກາແມ່ກີ້ ກາຈີ້ໃສ່ ຢ່າເລື່ອງຢູ່ໜ້າໂກນ ເຂົາໃຫ້ຟາວຕະຫຼອດນະ ກາຈີ້ໃສ່ລົດຟີ ອາຊີເບິ່ງໄກ ອາຊີ ອາຊີ ຟີ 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 ລັກກີ້ເລ່ນ ເອົ້າ ລັກກີ້ເຂົ້າໄປ ຟີນຳເລີຍຟີ ເອີຍ ເຮີ້ຍ ເຮັດມາ ເຮັດ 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 ໄປທັນວາ ໄປ ໄປ ພິກ ໄປ ພິກ ໄປ ລົມໄດ້ພິກ ຟາວລົດພິກ ຈ້ຳ ຈ້ຳເລີຍ ຈ້ຳ ຈ້ຳ ຕົວເກົ່າ ເຮີ້ຍ ເຮີ້ຍ ບາດເຂົ້າຂອງຟີກິນີ້ເກືອບເປັນປະຕູເນາະ ເຮົາບີບເປັນນະຮັບເລີຍ ບາດຕັ້ງເຕະຈາກຜູ້ຮັກສາປະຕູຂອງຮາງໂຈ ເຕະຍາວຂຶ້ນມາ ຟີຍັງຈັບບານໄດ້ຢູ່ ຟີຈັບໄດ້ບໍ່? ຟີຈະຍິງບໍ່? ຢູ່ທີ່ຟີຕອນນີ້ ຢູ່ທີ່ພິກຍິງບໍ່? ໂອ້ ບໍ່ຊື້ໂກນເນາະ ບໍ່ເປັນຫຍັງ ຕອນນີ້ເປັນບານຕັ້ງເຕະຈາກຮາງໂຈ. ຕອນນີ້ເລກເກມເລີ່ມສູສີກັນ ແຕ່ວ່າເຮົາກໍເລີ່ມບຸກຂຶ້ນຕະຫຼອດ. ຕອນນີ້ເວລາໄປທີ່ 8 ນາທີແລ້ວ. ບານຫຼິ້ນສັ້ນ ລັກກີ້ບີບເລີຍ ລັກກີ້ຂຶ້ນໄວ ລັກກີ້ບີບເລີຍ ຢູ່ທີ່ລັກກີ້ ລັກກີ້ໄປອີກ ລັກກີ້ບີບເລີຍ ລັກກີ້ບີບຢ່າງດຽວ ລັກກີ້ບີບ ໄປວ່າທາງນີ້ ຮາງໂຈ ໄປຢູ່ທີ່ນາຍ ຢູ່ທີ່ນາຍ ນາຍໄປ ບານຮາງໂຈຄອງໄດ້ ບານອອກໄປທີ່ເບື້ອງຂວາ. ເອີຍ ຟາວ ເອີຍ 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 ບານເພິ່ນວ່າຕັ້ງເຕະແຈຈາກເຕະມຸມ. ເປັນບານຕັ້ງເຕະແຈ ບານຕັ້ງເຕະແຈ. ບານຕັ້ງເຕະແຈຈາກຮາງໂຈ ບານທຸກບານເລີຍ ບານເປີດຍາວຂຶ້ນມາ ບານເຄຍມາຂອງຟີ ບານເຄຍໜ້າ ບານອອກຂອງ WG ນາຄາເຮົາໄດ້ບານທຸ່ມ. ທີ່ລ້ຽງມັນຫຍັງ ຂ້ອຍບອກວ່າໂຕໄປ ມັນກໍເຕະທັດເອົາເຕະມຸມ ເສຍບານແລ້ວກໍຖືກສວນ ແມ່ນບໍ່? ເປັນບານໂຍນຂອງ WG ນາຄາ. ເຂົ້າໃຈຢູ່ບໍ່ນາຍ? ຄືວ່າຊິລ້ຽງມາຫຍັງ ໄອ້ວັນນັ້ນ ເປັນບານທຸ່ມຂອງ WG ນາຄາຂອງເຮົາ ຢູ່ທີ່ພິກເປັນຄົນທຸ່ມ. ເຕະທັດເອົາເຕະມຸມແລ້ວຊ້າໆ ທຸກດອກຊ້າໆ ເຂົ້າໃຈເນາະ? ໃສ່ຕີນໂລດທັນວານະ ໃສ່ຕີນໂລດ ໜຶ່ງໜຶ່ງບໍ່ຢູ່ດອກ ບັງເອົາໄປທັນວາ ບັງໄປທັນວາແລ່ນ ໂຈ ໂຈຕະຫຼອດ. ບານອອກ ເປັນບານໂຍນຂອງ WG ນາຄາຂອງເຮົາ. ໂຈຕະຫຼອດ ໜຶ່ງຄົນຍັງວ່າໂຈຢູ່ ຍັງວ່າບານ ບານຢູ່. ຟີ ຫຍັບຂຶ້ນຟີ ທຸ່ມໄປໜ້ານາຍ. ບານຢູ່ທີ່ນາຍ ນາຍໃຫ້ທຸ່ມມາ ກ້ວຍເຄຍຍາວຂຶ້ນມາ ທັນວາບໍ່ຖອຍ ທັນວາ ຢູ່ທີ່ນາຍ ນາຍ ຢູ່ທີ່ຮາງໂຈ ຮາງໂຈໄປທີ່ເບື້ອງປີກ ເຮີ້ຍ ໂຊນແດ່ ປີກຂວາ ຄືນາຍຍົກສູງໆ ນະຄັບ ບໍ່ອອກມາຍົກ ບານຍົກຂຶ້ນມາ ຍົກຂາຫົວ ເຂົ້າໃຈຢູ່ຫວາ? ບານທຸ່ມຂອງ WG ນາຄາຂອງເຮົາ. ກ້ວຍເປັນຄົນທຸ່ມ ກ້ວຍຈະຊຸນໃຫ້ຢູ່ທີ່ນາຍ ນາຍຈະທຸ່ມ ນາຍບອກນະນາຍ ນາຍ ຟີ ແລ່ນຟີ ພິກເຄຍໂລດພິກ ພິກ ໄປເຄຍຂຶ້ນໄປໜ້າ ນາຍໄດ້ບານບໍ່ ນາຍ? ໄປໜ້າພີ້ ບໍ່ມີແລ້ວ ບານໂຍນຂອງ ປາເລີຍ ພີກ ປາຢູ່ທີ່ນາຍ ຢູ່ທີ່ພີກ ພີກຫັກມາ ໄດ້ຫຼືບໍ່? ຢູ່ທີ່ພີກ ລັກກີ້ສົ່ງໃຫ້ທີ່ນາຍ ນາຍໃຫ້ທີ່ລັກກີ້ ລັກກີ້ລາກມາ ລັກກີ້ຈ່າຍໃຫ້ ທັນວາ ຟີບັງເອົາ ຟີນຳໄປສຸດ ຟີແລ່ນລະຟີ ກ່ອນແດ່ກ້ວຍ ບານເຄຍຖິ້ມ ບານໂຍນຂອງ ລຸງ ຮາງໂຈ ນາຍໄວແມ່ນາຍ. ຕອນນີ້ບານເລີ່ມສຸສີກັນຫຼາຍເຕີບຂຶ້ນເນາະ ແບບວ່າໂຕ້ກັບໄປກັບມາ ບໍ່ມີໃຜຍອມໃຜເຈົ້າ. ເຂົາບອກແລ້ວ ເອົາເສຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໃສ່ສີດຳແລ້ວກໍໄດ້. ຕອນນີ້ເວລາກໍເລີ່ມຫຍັບໃກ້ເຂົ້າມາຮອດ 11 ນາທີແລ້ວ. ລັກກີ້ ເບີ 21 ລັກກີ້. ເປັນບານທຸ່ມຂອງຮາງໂຈ ທີ່ໝາຍເລກ 10 30 ຈະເປັນຜູ້ທຸ່ມ ບານທຸ່ມມາ ຢູ່ທີ່ຮາງໂຈອີກຄັ້ງໜຶ່ງ. ຈັບເບີ 21 ລັກກີ້ ຟີຊ່ອຍກັນແດ່ຟີ. ບານຢູ່ທີ່ຮາງໂຈ ຢູ່ທີ່ມູປາຊີ ຊ້າໆ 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 ອາຊີ ອາຊີເດ້. ເອົາມາທີ່ອາຊີ ເບິ່ງໄກ ອາຊີ ສີສາດຍາວຂຶ້ນມາ ຟີ ຟີໄປ ໄວກ່ອນຟີ ທັນວາ ບໍ່ຟາວ ທັນວາ ລອງອາຊີຊ້ອນກັນໄວ ພີກ ຢືນອາຊີ ພີກ ແທງເລີຍ ພີກ ພີກ ພີກແທງ ມາທີ່ຟີ ແທງໄປ ທັນວາ ປ່ອຍແດ່ພີກເດີ ປ່ອຍພີກ ກ້ວຍ ຈັບເກັ່ງຫຼາຍ ກ້ວຍ ກ້ວຍ ໄປ ກ້ວຍຍິງຍາວນີ້ ໂອ້ຍ ຕັ້ງໃຈບໍ່ຊື້ໂກນ ເປັນວ່າຕັ້ງເຕະຈາກຜູ້ຮັກສາປະຕູຂອງຮາງໂຈ ນະຄັບ ຢູ່ແຕ່ໂກນນະ ບານນະພີ ບານຫຼິ້ນສັ້ນ ລັກກີ້ ລັກກີ້ມາໄລ່ແມ່ ລັກກີ້ ຄົນດຽວ ຟີ ຟີ ຟີໃຫ້ທີ່ພີກ ພີກຈະຍິງດູບໍ່ ພີກຍິງໄກນີ້ ເປັນບານຕັ້ງເຕະຈາກຜູ້ຮັກສາປະຕູ ເປັນບານຕັ້ງເຕະຈາກຜູ້ຮັກສາປະຕູ ລັກກີ້ ໄລ່ບານ ໄອ້ເສືອບອກລັກກີ້ ເຫັນບໍ່ ຢ່າໃຫ້ທັນວາ ມັນຈະເປັນໄລ. ເປັນບານຕັ້ງເຕະຈາກຜູ້ຮັກສາປະຕູຂອງຮາງໂຈ ຈະຫຼິ້ນສັ້ນຫຼືຍາວເນາະ. ລັກກີ້ກຽມລົດ ລັກກີ້ ອາດຈະຫຼິ້ນຍາວ ຫຼິ້ນສັ້ນແລ້ວ ລັກກີ້ໄລ່ລົດ ລັກກີ້ບີບຕົວນີ້ ລັກກີ້ບີບ ໄລ່ລົດ ລັກກີ້ໄລ່ ລັກກີ້ໄລ່ຢ່າງດຽວ ບານສາດຍາວຂຶ້ນມາ ຈຳແມ່ກ້ວຍ ລັກກີ້ໄລ່ ສາດຍາວຂຶ້ນມາ ເອົາ ບານສະກັດຜິດ ຍັງຢູ່ທີ່ນາຍ ນາຍສົ່ງໃຫ້ລັກກີ້ ບານສາດຍາວເຂົ້າມາ ເຮີ້ຍ ບໍ່ມາ ທັນວາ ລັກກີ້ໄລ່ ໃຫ້ຕົວເກົ່າເລັວ ບໍ່ໄລ່ອີ ເຮີ້ຍ ທັນວາຕົວດຽວ ທັນວາ ແລ່ນ ອາຊີຈຳ ເຂົ້າແມ່ພີກ ນຳ ຟຣີ 1-1 ຟຣີ ບານ ມັງກອນສະປີດແມ່ ໄປໄລ່ບານເດີ ຕ້ອງການໄລ່ບານຂ້າງໜ້າ ໄປໜ້າ. ຕອນນີ້ທາງ WG ເຮົາຈະມີການປ່ຽນໂຕ ເປັນບານຟາວ ແຕ່ວ່າຕອນນີ້ຫຼິ້ນຢູ່ທີ່ພີກ ທັນວາມາແມ່ ພີກມາໃຫ້ນາຍ ເບິ່ງໄດ້ນາຍ ສາມລົດ ນາຍໃຫ້ທີ່ ໂອ້ ບານແທງຂຶ້ນມາ ເອົ້າ ບານສະກັດຜິດພາດຂອງຜູ້ຮັກສາປະຕູ ນາຍ ຢູ່ທີ່ນາຍ ນາຍສະກັດອອກໄປໄດ້ ທັນວາ ເປັນບານປ່ຽນຈາກ ປ່ຽນປະຕູຂອງ WG ນະຄອນເຮົາ ປ່ຽນມັງກອນເຂົ້າໄປ ແລ້ວເອົາລັກກີ້ອອກມາ ລົງ ມັງກອນເຕະໜ້າຄືເກົ່າ. ມັງກອນເຂົ້າໄປແລ້ວ ມັງກອນບີບຕະຫຼອດເດີ ມັງກອນເດີ ທາງໜ້າລະບີບໂລດ ໄລ່ເລີຍ ມັງກອນເບີ 21 ນັ້ນນະ ໄລ່ໄປແມ່ ມັງກອນຕິດເລີຍ. ເປັນບານທຸ່ມຂອງຮາງໂຈ ເປັນບານໂຍນຂອງຮາງໂຈ ໂຍນມາທີ່ບານອອກຂ້າງ ເປັນບານໂຍນຂອງ WG ນະຄອນເຮົາ. ທັນວາເຂົ້າໄປກ່ອນ ທັນວາ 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 ວາງຢູ່ນີ້ ຍັບ ໄປ ໄອ້ໂອກະທຸ່ມໄປໜ້າ ບໍ່ທຸ່ມເຂົ້າກາງ. ບານຢູ່ທີ່ນາຍ ອ້າຍໂຍນຍາວມາທີ່ມັງກອນ ຈະໄດ້ຫຼືບໍ່? ຍັງຢູ່ທີ່ຊີ ຊີ ສົມບັດ ອີກໜຶ່ງ ມັງກອນບີບເລີຍ ມັງກອນບີບມາ ອາຊີ ມັງກອນແລ່ນເລີຍ ອາຊີ ຊ່ອຍແດ່ ອາຊີ ມາໂລດ ຈຳ ບານ ລຸກ ລຸກ ຊ່ອຍແມ່ ໂຍນຂອງ ລຸກ ອາຊີ ອາຊີເຮັດບານອອກ ບານໂຍນຂອງ ມັງກອນ ຮາງໂຈ ຈັບຄົນແມ່ ຕອນນີ້ ຈັບທາງຫຼັງ ອາກາດກໍຍັງໜາວຢູ່ເໝືອນເກົ່າເນາະ ຍັງໜາວຢູ່ຄືເກົ່າ. ພິກດີດເລີຍ ຢູ່ທີ່ພິກ ພິກໄດ້ບານມາ ພິກມາ ສົ່ງ ພິກໄດ້ບໍ່? ຢູ່ທີ່ພິກຄັ້ງໜຶ່ງ ພິກສົ່ງໃຫ້ທັນວາ ທັນວາລາກມາທີ່ປີກຂວາ ທັນວາຄອດເຂົ້າມາ ຍັງແນວກັນຢູ່ ຄັດ ຄັດ ໂອ້ຍ ເປັນບານຕັ້ງວ່າສອງເທື່ອແລ້ວ ແຕ່ວ່າເປັນບານຕັ້ງເຕະ ຕັ້ງເຕະ ມັງກອນ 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 ຍິງ ຍິງ ຢູ່ທີ່ພິກ ເປັນບານຟາວ ເປັນຂາວໆ ຄືຟາວ ເປັນບານຟາວຂອງ ສະກໍຍັງຢູ່ 0 ປະຕູຕໍ່ 0 ຕອນນີ້ສະກໍຍັງຢູ່ 0 ປະຕູຕໍ່ 0 ຍັງຢູ່ 0 ຕໍ່ 0 ເນາະ. ພິກໄປເຮັດບານຟາວໃຫ້ກັບຮາງໂຈ. ໂທດໝູ່ເດ້ ພິກ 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 ຢ່າມາໂທດໝູ່ເດ້ ພິກ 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 ຢ່າມາໂທດໝູ່ເດ້ ພິກ. ເອີ ກົດ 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 ເປັນບານຕັ້ງເຕະ ເປັນບານເຕະ ບານຟາວເຕະຂຶ້ນຈາກແດນກາງ. ມັງກອນ ຍັບ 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 ພໍ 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 ມັງກອນ ພໍ ໜ້າບານ ເອີ ມັງກອນຍ່າງອີກ ຢູ່ເສັ້ນ ຍ່າງມາອີກ ເສັ້ນແດງ ເອີ ເສັ້ນແດງນີ້ ເອີ ເອົາເປີດໃຫ້ມັງກອນແລ່ນບລັອກ ແລ່ນບລັອກ. ບານ ໂອ້ຍ ຖອຍເດ້ ໂອ້ຍ ເຕະຂຶ້ນມາຈາກແດນກາງ ແຕ່ບໍ່ວິດ ພິກ ຢູ່ທີ່ມັງກອນ ວາງໄດ້ຫຼືບໍ່? ມັງກອນ ມັງກອນເສຍບານໄດ້ໄໝ? ຈະເຕະທີ່ຊັ້ນແມ່ ບານຢູ່ທີ່ຮາງໂຈ ບໍ່ຟາວເດີ ບໍ່ຟາວເດີ ໂຈຍັງໄດ້ບານຢູ່ ບານຢູ່ທີ່ໝາຍເລກ 7 ຮາງໂຈ ເປີດຍາວມາ ຍັງຕິດບລັອກທີ່ພິກ ບານຢູ່ທີ່ພິກໄຊ ຍັງສະກັດອອກໄດ້ ເປັນບານຕັ້ງເຕະແຈ້ຂອງຮາງໂຈ. ເຈັບເດີ ຖືກບລັອກນີ້ ຕິດບລັອກນີ້. ທັນວາ ເອົາທາງໜ້າ ທາງໜ້າ ຖອຍອີກ ທັນວາ ຖອຍອີກ ຖອຍ. ຕອນນີ້ມັງກອນເກີດອາການບາດເຈັບ ຄືເຂົ້າບລັອກໂຕນີ້ຖືກທີ່ໜ້າທ້ອງ ຈະເກີດອາການຈຸກເນາະ. ກົດ ບໍ່ ມັນຕົບແລ່ນເລີຍ ຕົບແລ້ວແລ່ນແຂ່ງເລີຍ ມັນ ກາຊີ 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 ຈະອອກມາ ຈະຫັນໜ້າມາເຕັມໆເລີຍແມ່ ຫັນໜ້າໃສ່ເຕັມໆເລີຍ. ກ້ວຍ ລະວັງກ້ວຍ ເຂົ້າໄປອີກກ່ອນ ເຂົ້າໄປອີກກ່ອນ ກ້ວຍ. ຕອນນີ້ເປັນບານເຕະແຈ້ຈາກຮາງໂຈ ໄປເຂົ້າໃນກ່ອນ ຕ້ອງການໃຫ້ລູກປີດ ຮາງໂຈເຕະຍາວຂຶ້ນມາ ບານເປັບຊີທຸບຫົວໄດ້ ຍິງລູກນີ້ອອກຂ້າງ. ຕອນນີ້ເປັນບານຕັ້ງເຕະຈາກໜ້າປະຕູຂອງ WIG ນາຄຳຂອງເຮົາ. ຊ້າໆ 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 ເອີຍ ກ້ວຍ ຊ້າໆ ນັ່ງໄດ້ ກ້ວຍ ນັ່ງໄດ້ ມັງກອນ ກ້ວຍ ນັ່ງໄດ້ ກ້ວຍ ມັງກອນ ໄປເສຍບານ ໄປວາງຄືນໂລດ ມັງກອນ ບອກວ່າຢ່າເສຍບານ ຈະລ້ຽງຄືນອາຊີ ເອົາທີ່ອາຊີ ອາຊີເຫັນ ອາຊີສາດຍາວຂຶ້ນມາ ຮາງໂຈຍັງສະກັດໄດ້ ຢູ່ທີ່ໝາຍເລກ 7 ຮາງໂຈ ແຕ່ພິກບໍ່ໃຫ້ຜ່ານ ຢູ່ທີ່ພິກ ພິກໃຫ້ ພິກແທງມາໃຫ້ທັນວາ ທັນວາເຖິງບານກ່ອນ ທັນວາລ້ຽງມາ ທັນວາຕັດຄອດເຂົ້າ ແຕ່ວ່າຕິດບລັອກ. ທັນວາ ມັງກອນ ນາຍ ລະວັງ ບານຢູ່ທີ່ Thank you, thank you. ຍັງຢູ່ທີ່ ເຮີ້ຍ ຖອຍມາທັນວາ ຊິຢູ່ຫຍັງກ້ວຍ ເຄຍ ຊິ ຊິເຄຍມາ ຍາວຂຶ້ນມາ ແຕ່ບໍ່ວິດ ຍັງຢູ່ທີ່ກ້ວຍ ຍັງສະກັດໄດ້ ບານຟີ ຟີສະກັດບານ ນາຍສະກັດບານອອກ ຍັງບໍ່ຜ່ານເທື່ອ. ທັນວາ ມັງກອນ ເບີ 21 ມັງກອນ ເບີ 21 ພຸ້ນ ມັງກອນ ເບີ 21 ມັງກອນ ເບີ 21 ເບີ 21 ທີ່ຮາງໂຈເປັນບານຟາວ. ເຮີ້ຍ ທັນວາ ໃຫ້ເສືອບອກວ່າເອົາຫຍັງ ເຕະມຸມ ຈະໄປຕອກອີ່ຫຍັງ ບັງເອົາ ກິນເວລາໄປ. ອນນີ້ເວລາກະຍັບໃກ້ເຂົ້າມາແລ້ວ. ພວກມັນເອົາເຕະມຸມ ເຂົ້າໃຈຢູ່ບໍ່ນີ້? ຟັງຢູ່ອະ ບໍ່. ເປັນບານຕັ້ງເຕະຂຶ້ນມາຈາກຜູ້ຮັກສາປະຕູ. ຍັບອອກ ໂອ້ຍ ເຮັດ ໂອ້ຍ ບານທຸ່ມ ເຮີ້ຍ ບານທຸ່ມ ເຮີ້ຍ ບານໂຍນ ບານໂຍນ ບານໂຍນ. ຟີ ບໍ່ຕາມຟີ ມັງກອນໄປແມ່ ແລ່ນແມ່ ມັງກອນ. ເປັນບານໂຍນ ຕອນນີ້ຢູ່ທີ່ນາຍ ແລ່ນໄປພຸ້ນນະ. ທຸ່ມໃຫ້ ຢູ່ທີ່ຮາງໂຈ ຈະບັງອອກໄດ້ຫຼືບໍ່? ບານຕັ້ງເຕະຈາກຜູ້ຮັກສາປະຕູຂອງ WG ນາຄຳເຮົາ. ຕອນນີ້ເກມກໍສູສີກັນ. ຕອນນີ້ຕັ້ງເຕະຈາກຜູ້ຮັກສາປະຕູ WG ນາຄຳເຮົາ ເປັບຊີ. ຢູ່ທີ່ກ້ວຍຈະເຕະຂຶ້ນມາ ຫຼືວ່າຈະຫຼິ້ນສັ້ນເນາະ. ກ້ວຍ ກ້ວຍ ອອກມາທີ່ອາຊີ ອາຊີ ອາຊີສາດຍາວຂຶ້ນມາ. ຊ່ອຍແດ່ ຊ່ອຍແດ່ ເດີນ ອາຊີ ອາຊີເຂົາໄດ້ເວົ້າທີ່ ດີນາຍ ບານສະກັດອອກໄປ ນາຍສະກັດອອກໄປ ເປັນບານໂຍນຂອງຮາງໂຈ. ຟີ ຕາມແມ່ຟີ. ຢູ່ທີ່ໝາຍເລກ 5 ຮາງໂຈຈະເປັນຜູ້ທຸ່ມ ຈະເປັນຜູ້ໂຍນເນາະ. ໂຍນມາ ພິກສະກັດອອກ ເປັນບານຟາວ ທຸ່ມບານຍົກຂາເນາະ ກໍຈະຖືວ່າເຮັດຟາວ. ຟີ ຂຶ້ນມາຟີ. ໄປແມ່ ຟີ ໄປແມ່. ຕອນນີ້ນາຍຈະເປັນຜູ້ຮັບໜ້າທີ່ໂຍນບານ. ເຂົ້າໄປ ນາຍ ນາຍ ທຸ່ມໄປໜ້າ ນາຍ. ໂຍນຂຶ້ນມາທາງໜ້າ. ຕອນນີ້ເຮົາຕ້ອງ ບໍ່ແມ່ນເຮົາ ມັນເປັນຄືການກະຕຸ້ນນ້ອງໆເນາະ ເຮົາບໍ່ໄດ້ກົດດັນນ້ອງໆ ແຕ່ວ່າເຮົາຕ້ອງບອກນ້ອງໆທຸກສະຖານະການວ່າຕ້ອງເຮັດແນວໃດ ເພາະວ່າຕອນນີ້ນ້ອງໆຍັງບໍ່ເຂົ້າໃຈເກມເທື່ອ. ແຕ່ວ່າຕອນນີ້ບານຢູ່ທີ່ນາຍ ນາຍສາດຂຶ້ນມາ ນາຍຈະສະກັດເຂົ້າບໍ່ ນາຍສະກັດເຂົ້າມາ ສະກັດອອກໄປ ເປັນບານຕັ້ງເຕະແຈຂອງ WG ນາຄຳ ເຮົາໄດ້ເຕະແຈ. ເພາະວ່າຕອນນີ້ ເພາະວ່າຕອນນີ້ເນາະ ບ້ານເຮົາຕ້ອງໄດ້ກະຕຸ້ນນ້ອງໆ ຕ້ອງໄດ້ຮ້ອງສຽງດັງໆເນາະ ເພາະວ່າໃນເກມນ້ອງໆອາດຈະບໍ່ໄດ້ຍິນ. ເຮົາຕ້ອງບອກນ້ອງໆທຸກໆສະຖານະການ ເຮົາຕ້ອງໄດ້ຄຸມເກມຕະຫຼອດເນາະ ເພາະວ່າເຮົາເຈີທີມຮາງໂຈ. ເປັນບານຕັ້ງເຕະແຈ ມັງກອນ ທຳໜ້າທີ່ ມັງກອນເປີດຍາວຂຶ້ນມາ ສະກັດຂຶ້ນມາຢູ່ທີ່ພິກ ພິກຈະໄດ້ບໍ່ ພິກ ພິກມາ ເປັນບານຟາວ. ເຮົາໄດ້ບານຟາວ ເປັນບານຢູ່ທີ່ໜ້າໂກນ ເຮົາຈະໄປທຳທີ່ໜ້າທີ່ສັງຫານ. ທັນວາຮັບໜ້າທີ່ ທັນວາຢືນຢູ່ທີ່ບານ ຮັບໜ້າທີ່ສັງຫານ. ກຳມະການວ່າຟັງລູກບີດກ່ອນ. ພິກ ກຽມຊ້ຳ ພິກ ຖືໂກນ ທັນວາ ເຕັມທີ່ເລີຍນ້ອງ. ເປີດກ່ອນນະ ເຂົ້າແລ້ວ ເປັນປະຕູໄປແລ້ວ! ໂກ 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 ໂກ! ທັນວາຍິງໄປນີ້ ແຕ່ປະຕູຈັບບໍ່ໄດ້ ປະຕູຈັບບານຫຼຸດມື ເຂົ້າປະຕູໄປເລີຍ. ຕອນນີ້ເຮົານຳໄປແລ້ວ 1 ປະຕູຕໍ່ 0 ເຈົ້າ ເປັນສິ່ງທີ່ເຮົາຕ້ອງການ ສຸດທ້າຍກໍເຮັດມາຈົນໄດ້. ເຮີ້ຍ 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 ມີສະຕິເຮີ້ຍ ສະຕິເຮີ້ຍ ຊ່ວຍກັນເຮີ້ຍ ຢ່າບີບ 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 ມັງກອນໄລ່ ມັງກອນໄລ່ ບີບໄປແມ່ຟີ ມັງກອນ ໄລ່ເລີຍມັງກອນ. ຕອນນີ້ຢູ່ທີ່ຮາງໂຈ ເຄຍບານຂຶ້ນມາ ເປັນບານອອກ. ປ່ອຍນາຍ ປ່ອຍ ປ່ອຍບັກນາຍ ກ້ວຍ. ຟີ ໄປເອົາບານຢູ່ເສັ້ນແມ່ລູກ. ແລະກໍຂໍຂອບໃຈສະປອນເຊີໃຫຍ່ ຜູ້ໃຫຍ່ໃຈດີທີ່ສະໜັບສະໜູນທີມນາຄາຂອງເຮົາຕະຫຼອດມາ ບໍ່ວ່າຈະເປັນທ່ານ ວັນສົມ ຮ້ານອາຫານທາດດຳ ເຮົາ ວາຍເຮົາ. ມາທີ່ຮາງໂຈຕອນນີ້ ກັບມາເບິ່ງກ່ອນເນາະ ຢູ່ທີ່ຮາງໂຈ ສາດຍາວເຄຍຂຶ້ນມາ ຍັງບໍ່ວິດ ພິກ ເປັນບານເວີດໄປແລ້ວ ຖືວ່າເຮົາເອົາຊະນະໄປແລ້ວ 1 ປະຕູຕໍ່ 0 ເຮົາຈະຢູ່ສາຍທີໜຶ່ງຂອງທີມ. ຕອນນີ້ກໍລຸ້ນໄປນຳກັນເນາະ ເຮົາໄດ້ໄຊຊະນະມາທັງສີ່ນັດ. ເຈົ້າ ຂໍຂອບໃຈສະປອນເຊີຜູ້ໃຫຍ່ໃຈດີທີ່ສະໜັບສະໜູນທີມນາຄາຂອງເຮົາຕະຫຼອດມາ ບໍ່ວ່າຈະເປັນທ່ານ ຂໍໂທດຂໍອະໄພເນາະ ຂັດຂ້ອງກີ້ນີ້. ຖືວ່າເຮົາຊະນະໄປແລ້ວ ຮາງໂຈ 1 ປະຕູ 0 ເປັນທີມທີ່ອັນດັບໜຶ່ງຂອງຈີນກໍວ່າໄດ້ ແຕ່ວ່າເຮົາກໍບໍ່ເກີນຄວາມສາມາດຂອງເຮົາເນາະ ກໍສາມາດເອົາຊະນະໄປໄດ້ 1 ປະຕູຕໍ່ 0 ຈາກລູກຟຣີຄິກຂອງທັນວາ. ຕອນນີ້ນ້ອງໆກໍຈະໄປທຳການຂອບໃຈບັນດາໂຄ້ຊຂອງທີມຄູ່ຕໍ່ສູ້ເນາະ ແລ້ວກໍນ້ອງໆຮາງໂຈກໍມາຂອບໃຈບັນດາໂຄ້ຊເສືອ. ຂອບໃຈກອງເຊຍ. ຕອນນີ້ນ້ອງໆກໍມາຂອບໃຈກອງເຊຍເນາະ. ຕອນນີ້ລັກກີ້ວ່າໜາວແຮງຫຼາຍ. ເປັນຈັ່ງໃດລັກກີ້? ຊະນະທີມອັນດັບໜຶ່ງລະ. ຫິມະຕົກ ນ້ຳຄ້າງ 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 ຈະເປັນນ້ຳກ້ອນບໍ່? ດີໃຈລະ ຊະນະທີມອັນດັບໜຶ່ງລະ. ຕອນນີ້ເຮົາກໍຖືວ່າເຮົາກໍເປັນທີມທີ່ແຂງແກ່ງເນາະ ຊະນະທີມເປັນອັນດັບໜຶ່ງຂອງຈີນ. ລັກກີ້ມີຄວາມຮູ້ສຶກແນວໃດເນາະ? ຮູ້ສຶກດີ. ຫຍັບເຂົ້າອອກໄປໜ້ອຍໜຶ່ງ. ເວົ້າວ່າຈັ່ງໃດ? ມີຄວາມຮູ້ສຶກ ບໍ່ຮູ້ ມີຄວາມ ເຕະກັບຮາງໂຈແບບມີຄວາມສະໜຸກ ແລ້ວກໍໄດ້ລົງ ໄດ້ ໄດ້ປະສົບການຢູ່ຈີນ. ອີກຈັກໂມງເຮົາເຕະ? ມື້ນີ້ແມ່ນເຕະແລ້ວແລ້ວ ເຂົ້າຮອບແລ້ວ. ບໍ່ໄດ້ເຕະອີກ. ໂດຍ ພັກຜ່ອນ. ກັບໄປລາວຂໍຢ່າງໜຶ່ງເດີ ຄືຕຳບັກຫຸ່ງກັບເຂົ້າປຽກ. ໂດຍ ຂໍຂອບໃຈ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂອເຄ ໃຫ້ພາໄປສຳພາດໂຄ້ຊເນາະ ແລ້ວກະເຕັ້ນເຮົາ ໄປເລີຍ. ເຫັນນັກກິລາ ບໍ່ເອີ້ນແຕ່ລະຄົນ. 谢谢ສາຍຟ້າ 我觉得第一 ແບງ ວ່າເຂົາຢາກເຫັນນະບາ ສຳພາດ ເຂົາຢາກເຫັນ ເຂົາຢາກເຫັນ ເອົາ ນາຍກ່ອນ ຄິດຮອດແມ່ເດີ. ໄປກິນຕົ້ມເຂົ້າປຽກນະແມ່. ນ້ອງໆເຮົາໄດ້ກິນເຂົ້າປຽກແລ້ວແມ່ນມີແຮງເນາະ ຄິດຮອດເຂົ້າປຽກແລ້ວແມ່ນ ອັນນ່າ ແຮງແລ່ນໂລດແຫຼະເນາະ. U2 ເຕະຈົນ U2 ເຕະຕອນ U12 ຕອນນີ້ແອດຂໍອັບເດດຕາຕາລາງໜ້ອຍໜຶ່ງນະເຈົ້າ ເພິ່ນມີການປ່ຽນແປງ ຈະມີການ ນີ້ລະ ຊະນະນຳເບີໜຶ່ງລະ ໂດຍ ຊະນະທີມຊາດຮາງໂຈລະ ເວລາ 15 ໂມງ 30 ນາທີຂອງເວລາຈີນແມ່ນບໍ່ເຈົ້າ? ລອງອັບເດດເບິ່ງຕາຕາລາງອີກເທື່ອໜຶ່ງ. ແມ່ນ ຕອນນີ້ເຮົາກຳລັງຈະເດີນທາງກັບເນາະ ເພາະວ່າເຮົາໄດ້ເປັນອັນດັບໜຶ່ງຂອງທີມແລ້ວ ຂອງສາຍແລ້ວ. 4 ໂມງເຄິ່ງຂອງ ສປ ຈີນ ຈະເປັນ 3 ໂມງເຄິ່ງຂອງ ສປ ລາວນະເຈົ້າ. ຍັງໜາວຢູ່ເນາະ ນະ ແອດທັງເວົ້າທັງສັ່ນເນາະ. າກຕິດຕາມຮັບຊົມ ແລະກໍສົ່ງແຮງເຊຍໃຫ້ກັບ U12 ຂອງເຮົາ ໃນຕອນບ່າຍ 3 ໂມງເຄິ່ງ ສປປ ລາວ ເນາະເຈົ້າ. ຂໍຂອບໃຈທຸກໆກຳລັງໃຈທີ່ສົ່ງໃຫ້ນ້ອງໆນາຄາຂອງພວກເຮົາ. ຖືວ່ານ້ອງໆພວກເຮົາເຮັດດີຫຼາຍ. ແບັງ ຢ່າ ເປັນແນວໃດ? ດີໃຈ. ດີໃຈບໍ່? ໂອເຄ. ເດີ ສະບາຍດີເດີ ຕຽມເຊຍມື້ແລງເດີ ໄດ້ເຂົ້າຮອບແລ້ວ. ເຮົາຊະນະລວດສີ່ທີມ ແຕ່ວ່າເຂົາທີມແຂງສອງທີມຢູ່ໃນເຮົານີ້ກໍຄືອີຕາລຽນ ເຮົາກໍຊະນະ ແລ້ວກໍທີມນີ້ແມ່ນທີມຊາດເຂົາເຈົ້າເນາະ ຮາງໂຈວນີ້ ແຕ່ເຮົາກໍມີຄວາມຫວັງລະ ອາດຊິໄດ້ໄປເຈີກັນອີກຮອບສຸດທ້າຍ ລະຫວ່າງຮາງໂຈວກັບອັນດາລຽນ ທີມແຂງຂອງເຂົາເຈົ້າ 40 ທີມ ເຂົາເຈົ້າຊິຕັດອອກໃຫ້ເຫຼືອ 32 ທີມ. ດຽວນີ້ກໍເຮົາໄດ້ເຂົ້າຮອບແລ້ວ. ໂອເຄ ຝາກເຊຍຝາກຊົມເດີ ຍັງມື້ແລງ ພວກ U12 ເຕະ ຢູ່ພຸ້ນມັນ 3 ໂມງເຄິ່ງ. ເອີ ບ້ານເຮົາ 3 ໂມງເຄິ່ງ ຢູ່ນີ້ 4 ໂມງ. ໂອເຄ ເອົາ ຝາກຊົມຝາກເຊຍ ແລ້ວກໍຕິດຕາມອັນຮອບເພລອອຟ ຮອບຕັດເຊືອກຕໍ່ໄປ. ຂອບໃຈ ໜາວຫຼາຍ. ເຈົ້າ ຂອບໃຈຫຼາຍໆເນາະເຈົ້າ. ແອດຂໍອະນຸຍາດປິດໄລຟ໌ສົດເລີຍເນາະເຈົ້າ ແລະພົບກັນໃໝ່ອີກຄັ້ງໜຶ່ງໃນເວລາ 3 ໂມງເຄິ່ງ. ເຈົ້າ ສະບາຍດີ.